ເບິ່ງເອົາພີ່ນ້ອງເອີຍ ຝົນຕົກແລ້ວ ໂອ້ຍ ຝົນນີ້ກະທຳງານຢູ່ຄອງໄຜ່ ຫຼັງຈາກສີດຢາຊ່ວງບ່າຍໂມງ ແລ້ວມາບ່າຍໂມງກໍມາເຮັດອັນນີ້ຄືເກົ່າ ມາຊອຍຂະໜົງຂະແໜງອອກກໍໄດ້ພີ່ນ້ອງເອີຍ. ໂອ້ ພໍກໍໄດ້ເນຍພີ່ນ້ອງເອີຍ ໄດ້ຫຼັງຄາລົດພ່ວງຂ້າງ ແລະນັ່ງຊົນຢູ່ກັບເມຍ ເມຍກໍນັ່ງເຮັດເອແປດ ຄືອຶ່ງແມ່ເຜົານີ້ພີ່ນ້ອງເອີຍ. ຟ້າຝົນອາກາດກໍຕົກ ໂອ້ຍ ຍອດວົງຍອດວິວ ໂອ້ ມັນຍ້ອຍປອບປອບປອບ ພີ່ນ້ອງເອີຍ. ຟ້າລົງຝົນຕົກ ຢູ່ໃສກໍແລ້ວແຕ່ ເຫັນກົດໄລກົດແຊ ກົດຕິດຕາມກັນແດ່ເດີພີ່ນ້ອງເດີ. ຢ່າຟ້າວເບື່ອຟ້າວໜ່າຍ ເຫັນຄລິບ ເຫັນຍາມໃດກໍແຕ່ຄລິບທຸລົງທຸລຽນນີ້ ຢ່າຟ້າວເບື່ອນະພີ່ນ້ອງເອີຍ. ບໍ່ຮູ້ວ່າຊິຖ່າຍອີຫຍັງ ເຂົາຢູ່ສວນທຸລົງທຸລຽນ ເຂົາກໍຊິຖ່າຍແຕ່ທຸລຽນໃຫ້ພີ່ນ້ອງເບິ່ງນີ້ແຫຼະພີ່ນ້ອງ ການເຄື່ອນໄຫວພີ່ນ້ອງເອີຍ. ນີ້ລະ ເຮັດງານເຮັດການ ຫຼັງສູ່ຟ້າ ໜ້າສູ່ດິນ ພີ່ນ້ອງເອີຍ ຫາກິນທຳມະຊາດ ດ້ວຍຄວາມຊື່ສັດພີ່ນ້ອງ. ເຮົາບໍ່ຕ້ອງໄປກລ້ຽວໄປໂກງຄົນອື່ນພີ່ນ້ອງ ນີ້ແຫຼະ ມາໂດຍແຮງງານພີ່ນ້ອງເອີຍ. ເຂົາເອີ້ນມະນຸດຕ່າງດ້າວພີ່ນ້ອງ ທຳງານທຳການກໍໄດ້. ສູ້ໄປພີ່ນ້ອງ ຄ່າລົງຄ່າແຮງກໍບໍ່ໄດ້ແພງປານໃດດອກພີ່ນ້ອງເອີຍ. ພໍທົນໄດ້ໜ້ອຍໆ ພີ່ນ້ອງ ພໍທົນໄດ້ໜ້ອຍໆ ພີ່ນ້ອງເອີຍ. ນີ້ລະ ພໍຢູ່ພໍກິນນິດໆໜ້ອຍໆ ບໍ່ໄດ້ລ່ຳບໍ່ໄດ້ລວຍພີ່ນ້ອງ ກໍທຸກຍາກຄືເກົ່າພີ່ນ້ອງເອີຍ. ເຮັດຈັ່ງໃດເຮົາທຳມາຫາກິນຢູ່ສູ້ຊົນໄປເລື້ອຍໆ ພີ່ນ້ອງເອີຍ. ເຮົາບໍ່ເລືອກງານເລືອກການແລ້ວ ຢູ່ໃສກໍໄດ້ງານໄດ້ການແຫຼະພີ່ນ້ອງ. ຖ້າເລືອກງານເລືອກການແລ້ວ ມີແຕ່ຕົກງານແຫຼະພີ່ນ້ອງເອີຍ ມີແຕ່ຄວາມວ່າຕົກງານ. ຕົກໝ່ອງໃດ ຕົກໝ່ອງທີ່ວ່າໂຕເລືອກ ຈະໄດ້ຄ່າແຮງສີ່ຫ້າຫົກຮ້ອຍ ມັນບໍ່ໄດ້ໄດ້ເດ້ ສະໄໝຊຸມື້ນີ້ພີ່ນ້ອງເອີຍ. ຢູ່ຄ່າແຮງສາມສີ່ຮ້ອຍນີ້ກະພໍຢູ່ໄດ້ທົນໄດ້ກະຢູ່ໄປພີ່ນ້ອງ. ເຖົ້າແກ່ເພິ່ນໃຈດົງໃຈດີ ຖ້າຢູ່ໝ່ອງໃດເຖົ້າແກ່ໃຈດົງໃຈດີກະຢູ່ໄປໂລດພີ່ນ້ອງເອີຍ. ເຮົາຢ່າໄປຄິດຍ້າຍງານຄົນໝ່ອງອື່ນໝ່ອງໃໝ່. ຖ້າຢູ່ໄປໝ່ອງອື່ນກະຄ່າແຮງຫ້າຫົກຮ້ອຍ ຄືກະຈິງຢູ່ ແຕ່ພີ່ນ້ອງ ແຕ່ຄວາມເຂົາບໍ່ດີບໍ່ຫຍັງ ເຮັດຈັ່ງໃດມັນກະຢູ່ບໍ່ໄດ້ພີ່ນ້ອງ. ຄ່າແຮງ 350 ກະເພິ່ນໃຈດົງໃຈດີ ກະເຮົາກະຢູ່ນຳໄດ້ເດ້ພີ່ນ້ອງເອີຍ. ເຮົາຢ່າໄປມອງມູນຄ່າເງິນວ່າຕ່ຳຫຼືສູງ ຢູ່ໄດ້ໝົດ. ແຕ່ວ່າມັນພໍພຽງ ມັນເຂົ້າໃຈກັນ ນາຍຈ້າງກໍເຂົ້າໃຈລູກນ້ອງ ລູກນ້ອງກໍເຂົ້າໃຈນາຍຈ້າງພີ່ນ້ອງ. ອ້າຍຊົງ FC ກະບໍ່ມີຫຍັງຫຼາຍ ມື້ນີ້ກະຂໍອຳລາພາຈາກຊ່ຳນີ້ແຫຼະພີ່ນ້ອງເອີຍ. ເຫັນກໍກົດໄລກົດແຊ